ໂຕ ພີ່ນ້ອງເອີຍ ບັນຍາກາດຕອນເນາະ 2 ໂມງ ຊິເຂົ້າ 3 ໂມງແລ້ວພີ່ນ້ອງເອີຍ ແຕ່ກໍຍັງແດດຈ້າໆຢູ່ພີ່ນ້ອງເນາະ ຢູ່ທີ່ບັນຍາກາດຖຽງໄຮ່ຖຽງນາ ນ້ອງຊາຍຫຼ້າເອງເດີພີ່ນ້ອງເອີຍ ເປັນຮູບຊົງກໍຄືເປັນຊົງໂມເດີນພີ່ນ້ອງເນາະ ເປັນຊົງໂມເດີນພີ່ນ້ອງເອີຍ. ໄປ ຈັ່ງໃດກໍມື້ນີ້ດຽວ ຈັ່ງໃດກໍມື້ນີ້ໄດ້ຮັບຂ່າວດີຢ່າງແນ່ນອນພີ່ນ້ອງເອີຍ ຄືມີທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ໂອ້ລົມກັບທາງນ້ອງຊາຍຫຼ້າເນາະ ເລື່ອງຖຽງນານີ້ແຫຼະພີ່ນ້ອງເອີຍເນາະ. ໄປ ຈັ່ງໃດກໍດຽວມື້ນີ້ເນາະ ດຽວໄປເບິ່ງນຳກັນພີ່ນ້ອງ ບັນຍາກາດທຳການເຮັດວຽກເຮັດງານເນາະ. ຫົວມັນຕົກລົງໃສ່ຫົວມັນນະ ໂອ້ຍ ກະບົວຫຼາຍ ນີ້ມາຢູ່ລຸ່ມເຮົານີ້ ຕົ້ມນ້ຳລາຍໃສ່ ເອົາ ໝູ່ເອົາໄມ້ໃຫ້ ເອົາໄວ້ ເອົາຂຶ້ນບໍ່ເປັນ ເອົາໄມ້ມັນໜັກໄປ ໝູ່ໜັກຄືໃຫ້ເຮົາເອົາຊັ້ນ. ເອົາ ມາພີ່ນ້ອງເອີຍ ກໍຄືມື້ນີ້ເນາະ ເອີ້ນທາງພໍ່ມາເວົ້ານຳໜ້ອຍໜຶ່ງພີ່ນ້ອງເອີຍເນາະ ເພາະວ່າທີແລກນ້ອງຫຼ້າກໍບໍ່ໄດ້ຮູ້ວ່າທາງພໍ່ມີສັງກະສີເກົ່ານຳພີ່ນ້ອງເອີຍ ເຫັນຈຸເພິ່ນຫາກະແກ່ອອກມາຕອນທ່ຽງນີ້ ແລ້ວກະມີທາງຜູ້ຫຼັກຜູ້ໃຫຍ່ເພິ່ນຊິຊື້ສັງກະສີມາເພີ່ມໃຫ້ໄດ້ທາງພໍ່. ໂດຍ ກໍດີໃຈ. ຮະ? ດີໃຈນຳ. ເພາະວ່າທາງພໍ່ກໍສັ່ງໃຫ້ທາງພໍ່ໄລ່ແລ້ວລະພີ່ນ້ອງເອີຍ ພາກັນຮູ້ແລ້ວເນາະ ທາງພໍ່ໄລ່ໃຫ້ແລ້ວ ໄລ່ກະ ແລ້ວຊິເອົາສີຫຍັງມາໃສ່ບາດນີ້? ສີຟ້າ. ສີຟ້າບໍ່? ໂດຍ ອໍ ຫຼາຍສີເນາະຖຽງເຮົາ. ໂດຍ. ຊິໄດ້ຕື່ມອັນຈັກແຜ່ນບໍ່? ຢູ່ນີ້ມີຢູ່ຫ້າແຜ່ນ ຫົກແຜ່ນ ຊິໄດ້ເອົາມາຕື່ມຈັກແຜ່ນ? ແປດແຜ່ນ. ແປດບໍ່? ໂດຍ. ອໍ. ປາໂຕ ພີ່ນ້ອງເອີຍ ບັນຍາກາດຕອນເນາະ 2 ໂມງ ຊິເຂົ້າ 3 ໂມງແລ້ວພີ່ນ້ອງເອີຍ ແຕ່ກໍຍັງແດດຈ້າໆຢູ່ພີ່ນ້ອງເນາະ ຢູ່ທີ່ບັນຍາກາດຖຽງໄຮ່ຖຽງນາ ນ້ອງຊາຍຫຼ້າເອງເດີພີ່ນ້ອງເອີຍ ເປັນຮູບຊົງກໍຄືເປັນຊົງໂມເດີນພີ່ນ້ອງເນາະ ເປັນຊົງໂມເດີນພີ່ນ້ອງເອີຍ. ໄປ ຈັ່ງໃດກໍມື້ນີ້ດຽວ ຈັ່ງໃດກໍມື້ນີ້ໄດ້ຮັບຂ່າວດີຢ່າງແນ່ນອນພີ່ນ້ອງເອີຍ ຄືມີທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ໂອ້ລົມກັບທາງນ້ອງຊາຍຫຼ້າເນາະ ເລື່ອງຖຽງນານີ້ແຫຼະພີ່ນ້ອງເອີຍເນາະ. ໄປ ຈັ່ງໃດກໍດຽວມື້ນີ້ເນາະ ດຽວໄປເບິ່ງນຳກັນພີ່ນ້ອງ ບັນຍາກາດທຳການເຮັດວຽກເຮັດງານເນາະ. ເອົາ ຈັ່ງໃດກໍພີ່ນ້ອງເອີຍ ໂດຍ ສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນອີກຄືເກົ່າຄືເດີມເດີພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າເນາະ ບັນຍາກາດຕອນແລງໆ ພີ່ນ້ອງເອີຍ ມາເບິ່ງນຳກັນພີ່ນ້ອງເອີຍເນາະ. ກຳລັງຕອກຂ່າວຕອກຫຍັງ ສັງກະສີກະຊິເອົາໂຕເກົ່າພີ່ນ້ອງເອີຍເນາະ ແລ້ວກະຊິໄດ້ຊື້ມາຕື່ມອີກພີ່ນ້ອງເອີຍ. ເດ້ ສັງກະສີເກົ່ານ້ອງຫຼ້າພີ່ນ້ອງເນາະ ເກັບມາຢູ່ ເອົາມາແຕ່ເຮືອນພີ່ນ້ອງເອີຍ. ສັງກະສີທີ່ວ່າເຮັດເຮືອນນ້ອງຫຼ້າກະເຫຼືອໜ້ອຍໜຶ່ງ ເຫຼືອອັນແຜ່ນໜຶ່ງ ແຕ່ກະຕັດເຄິ່ງພີ່ນ້ອງເອີຍ. ແລ້ວກະອັນເຮັດເຮືອນຫຼັງນອກອີກກະເຫຼືອພີ່ນ້ອງເນາະ ເພາະວ່າຊື້ມາເຫຼືອເທື່ອລະແຜ່ນເທື່ອລະແຜ່ນເລີຍ ເກັບທ້ອນໄວ້ເນາະ. ອັນນີ້ເລີຍຊິເອົາມາເກັບມຸງໂຕນີ້ລະພີ່ນ້ອງເອີຍ ມຸງຖຽງນີ້ແຫຼະ. ແລ້ວກະເພີ່ມເຕີມ ດຽວຊິໄປແຈ້ງຂ່າວດີກັບພໍ່ ແລ້ວກະທາງແມ່ໆ FC ໄດ້ເບິ່ງນຳກັນເລີຍພີ່ນ້ອງເອີຍເນາະ. ນີ້ເດ້ພີ່ນ້ອງ ສັງກະສີນ້ອງຫຼ້າ ນີ້ ແຕ່ສຳລັບນີ້ກໍບໍ່ພໍດອກພີ່ນ້ອງເນາະ ກໍບໍ່ໄດ້ຫຼາຍແຜ່ນປານໃດ ເປັນໜຶ່ງແຜ່ນ ສອງແຜ່ນ ສາມແຜ່ນ ສີ່ແຜ່ນ ຫ້າແຜ່ນພີ່ນ້ອງເອີຍ ສັງກະສີຫ້າແຜ່ນເນາະ. ແຕ່ກໍບໍ່ພໍ ແລ້ວກໍຊິຊື້ມາຕື່ມອີກພີ່ນ້ອງເອີຍເນາະ. ກໍຄືມີເງິນທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງ. ໂອ້ຍເນາະ ນ້ອງຫຼ້າດີໃຈເດ້ພີ່ນ້ອງເອີຍ ບໍ່ຄິດບໍ່ຝັນວ່າທາງຄຸນແມ່ເພິ່ນ ແຕ່ນ້ອງຫຼ້າກໍວ່າຊິອັນນີ້ລະພີ່ນ້ອງເອີຍເນາະ ເປັນທາງຄຸນແມ່ຢູ່ທາງຕ່າງປະເທດເພິ່ນພີ່ນ້ອງເອີຍ ທີ່ຊິຊື້ສັງກະສີມາຕື່ມ. ນ້ອງຫຼ້າກໍຄິດວ່າຈະຫາເງິນ ເກັບເງິນ ຊື້ເອງແຫຼະພີ່ນ້ອງເອີຍ. ແຕ່ທາງຄຸນແມ່ເພິ່ນວ່າ ໂອ້ຍ ບໍ່ເປັນຫຍັງດອກລູກເອີຍ ດຽວແມ່ຊື້ໃຫ້ ເພິ່ນວ່າ. ໂອ້ຍ ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆ ແມ່ເອີຍເນາະ. ກໍຂໍໃຫ້ທາງແມ່ອ້ອຍຢູ່ດີມີແຮງພີ່ນ້ອງເອີຍ ສຸກກາຍສະບາຍໃຈ ຂໍໃຫ້ແມ່ໄດ້ມີແຕ່ຄວາມສຸກຄວາມຈະເລີນນະແມ່ເດີເນາະ ສາທຸພີ່ນ້ອງເອີຍ. ໄປ ຈັ່ງໃດກໍບັດນີ້ດຽວໄປເບິ່ງນຳກັນພີ່ນ້ອງເອີຍ ບັນຍາກາດເນາະ ຢູ່ຖຽງໄຮ່ຖຽງນາ ແລ້ວກໍຊິໄປແຈ້ງຂ່າວດີທາງພໍ່ເດີພີ່ນ້ອງເອີຍ. ທາງພໍ່ກັບແມ່ກໍຍັງບໍ່ຮູ້ເດ້ເນາະ ວ່າຊິມີງົບຊື້ສັງກະສີເຂົ້າມາຕື່ມພີ່ນ້ອງເອີຍເນາະ. ແຕ່ນ້ອງຫຼ້າກໍຍັງທັນໄດ້ບອກແມ່ເພິ່ນດອກພີ່ນ້ອງ ວ່າມີສັງກະສີເກົ່າພີ່ນ້ອງເອີຍ. ເຫັນແມ່ເພິ່ນໂທມາວ່າ ໂອ້ ທີແລກນ້ອງຫຼ້າວ່າສັງກະສີເກົ່າບໍ່ມີພີ່ນ້ອງ ເພາະວ່າທາງເພິ່ນຫາກະແກະອອກມາຫວ່າງຕອນທ່ຽງນີ້. ເອົ້າ ມີສັງກະສີເກົ່ານຳເດ້ນີ້. ແຕ່ກະທາງພໍ່ເພິ່ນໄລ່ແລ້ວພີ່ນ້ອງ ເລື່ອງງົບເລື່ອງຊື້ສັງກະສີເນາະ. ທາງພໍ່ເພິ່ນແຈ້ງບອກທາງອັນຄຸນແມ່ເພິ່ນແລ້ວພີ່ນ້ອງເອີຍ ທາງແມ່ອ້ອຍເພິ່ນເນາະ. ຈັກວ່າທາງແມ່ເພິ່ນຄ້ອງບໍ່ຈັກພີ່ນ້ອງເອີຍ ທາງປະຕູກໍໄດ້ ປະຕູນ້ອງ ຄູ່ຮ້ານຄ້ານ້ອງສົງກັບນ້ອງວີກໍຍັງບໍ່ໄດ້ເທື່ອເນາະ. ບັດນີ້ດຽວທາງພໍ່ເພິ່ນວ່າ ຄືວ່າໄດ້ຍິນເພິ່ນເວົ້າຢູ່ພີ່ນ້ອງ ວ່າປ່ຽນສາຂາສັ່ງໃໝ່ລະ ປະຕູມ້ວນຍັງບໍ່ໄດ້ຈັກເທື່ອເນາະ ແຕ່ດົນຍັງບໍ່ມາຢູ່ພີ່ນ້ອງເອີຍ. ໄປ ບັດນີ້ດຽວເຂົ້າໄປເບິ່ງນຳກັນພີ່ນ້ອງ ບັນຍາກາດເຮັດວຽກເຮັດງານ ແດດຈ້າໆເລີຍ. ນີ້ເດ້ພີ່ນ້ອງ ມາເບິ່ງບັນຍາກາດສັງກະສີ ກ້ອງຫຼັງມັນຈັ່ງເຫັນໄດ້ຊັດເນາະ. ໜຶ່ງແຜ່ນ ອັນນີ້ກໍຈະເປັນຂອງສັງກະສີນ້ອງໝາຍພີ່ນ້ອງເອີຍ. ມັນເຫຼືອແຜ່ນໜຶ່ງ ທາງພໍ່ເລີຍເກັບໄວ້ພີ່ນ້ອງເນາະ. ເກັບໄວ້ເລີຍ ຂໍນຳທາງນ້ອງໝາຍເພິ່ນແຫຼະພີ່ນ້ອງເອີຍ. ເພິ່ນວ່າເອົາໂລດເນາະ. ທາງພໍ່ອອກມານີ້ພີ່ນ້ອງ ມາເຮັດຖຽງ ເກັບໄວ້ໃຊ້ຊີ້ລະພີ່ນ້ອງ ເກັບທ່ອນແຕ່ລະແຜ່ນແຕ່ລະແຜ່ນເນາະ. ສັງກະສີຕັ້ງແຕ່ປີກາຍປີຊືນເດ້ພຸ້ນພີ່ນ້ອງເອີຍ. ເກັບໄວ້ແຕ່ລະແຜ່ນແຕ່ລະແຜ່ນໄດ້ ໜຶ່ງ ສອງ ສາມ ສີ່ ຫ້າ ໂອ້ຍ ຫົກແຜ່ນພີ່ນ້ອງ ສັງກະສີຫົກແຜ່ນ ກໍຍັງບໍ່ພໍຢູ່ ເພາະວ່າເປັນຫຼັງຄາສອງຊັ້ນເດ້ພີ່ນ້ອງ ເປັນແບບຫຼັງຄາຊົງໂມເດີນເດ້ເນາະ. ແລ້ວກະມີມື້ນີ້ພີ່ນ້ອງເອີຍ ຂ່າວດີຕອນແລງມື້ນີ້ ທາງພໍ່ຜູ້ກັບລູກນ້ອງເພິ່ນກຳລັງແຊວໆຢູ່ພີ່ນ້ອງເອີຍ ບັນຍາກາດສົດໆເລີຍເນາະ. ແດດຮ້ອນໆ ພີ່ນ້ອງເອີຍ ສົດບໍ່ສົດບໍ່ຮູ້ເນາະ ຕ້ອງແດດຈີ້ຈ້າແນ່ນອນມື້ນີ້. ໂອ້ ເລາະເບິ່ງລອບໆກ່ອນ ຍ່າງບຸນມາ ມາເຈົ້າບໍ່? ຢູ່ຕາລ່າງພຸ້ນແລ້ວ ຕາລ່າງຖຽງພຸ້ນແລ້ວເນາະ. ອໍ ບໍ່ກ້າແຫງນຂຶ້ນໄດ້ບັດນີ້ພີ່ນ້ອງ. ຂີ້ຝຸ່ນເນາະ. ລຸ້ນນີ້ບໍ່ມີກຸບເລີຍ. ໃຊ້ນ້ອງຖ້ວຍ ຄືບໍ່ຂຶ້ນເທິງ? ໄປອອກກ່ອນ. ໂອ້ ເອົາໄວ້ ໂອ້ ກະດັງຢູ່ເກຍມັນຍາວ. ຢ່າດື້ ເພິ່ນບອກ ຢ່າດື້ ຢ່າດື້ ເພິ່ນມາ ເມືອບ້ານເດີ ຈະເອົາມາໃຫ້ເມືອບ້ານໄດ໋ ຊິດື້ຫາ ຕົ້ນເສົາໄດ້ດື້ລະປະ. ໂອ້ ຖ້າເຊືອກໄປຈະບໍ່ຮູ້ ລອງບໍ່? ໄປ ດຽວຂຶ້ນໄປເບິ່ງທາງເທິງກ່ອນພີ່ນ້ອງເອີຍ. ຮຶບ ຮຶບ ດຽວວັນນັ້ນຊິມີວຽກຄຸຍນຳທາງພໍ່ຢູ່ດອກພີ່ນ້ອງເອີຍເນາະ ມື້ນີ້. ດຽວເບິ່ງບັນຍາກາດເຮັດວຽກກ່ອນ. ອຶບ ຊົ່ວຢູ່ບໍ່ປານໃດດອກ ໄອ້ພວກໝາໝູຕິມັນຊົ່ວນຳເຮົາ. ພາໄປກໍໄປເນາະ ພາເຂົ້າດອນກໍເຂົ້ານ້ຳ. ຈົ່ມຈັ່ງເດ້ເນາະ. ບ່ອນເຮົາຍູ້ເຂົ້າໄປກໍມີ. ໂອ້ຍ ວ່າຈະໂກງແທ້. ໂອ້ ນຳຜູ້ເຖົ້າໄປນີ້ແຫຼະ ຈຸ່ມໜ້ານີ້ໜ້ອຍໜຶ່ງ. ນີ້ເນາະ ບັນຍາກາດກັບແດດ. ກິນນຳຜູ້ເຖົ້າ ຄະແນນຜູ້ເຖົ້າເພິ່ນນັ່ງຫຍາບຕາກແດດ. ໝໍ້ ໝໍ້ ໂອ້ ທາງພໍ່ກໍບໍ່ໄດ້ໃສ່ໝວກໃສ່ກຸບເລີຍເນາະ. ເອົາ ສະບາຍດີທາງພໍ່. ໂດຍ ສະບາຍດີ. ເອົາເດ້ ເອົາເດ້. ໜ້າແດງຫູນພີ່ນ້ອງເອີຍ. ແດດແຮງ ປາມາຈັບນຳເຮົາ ຄຳວ່າບໍ່ເຮັດກັບປາແມ່ນຄ່ຳເລີຍເນາະ 2 ໂມງຊິເຂົ້າ 3 ໂມງແລ້ວພີ່ນ້ອງເອີຍ. ເຮົາມາແຕ່ເທິງພຸ້ນ. ໂອ້ ບໍ່ສົງຕົວນີ້ ຕັດຢູ່ເທິງພຸ້ນ ໂຕ ໄດ້ອີກ ອັນນີ້ບໍ່? ບໍ່ ຕື່ລຸງຈ້າ ນີ້ນະ ເຫັນບໍ່? ໄປໄປແລ້ວນະ ບໍ່ຕ້ອງດອກ ຜູ້ເຖົ້າຊິຢ້ານເຮັດຫຍັງ. ຕີນໜຽວເລີຍ. ຊ່າງສີຕານ ສະບາຍດີ ແຜ່ນ ຜ້າແພຂຸດທິນຫົວແລ້ວລຸ້ນນີ້ເນາະ ເປັນຮູບຊົງໂມເດີນ ພີ່ນ້ອງເອີຍ ຖຽງນາກໍໄດ້ ເປັນຊົງໂມເດີນນະ ເປັນເຮືອນຖຽງສອງຫ້ອງເນາະ ຫ້ອງນີ້ກັບຫ້ອງນີ້ ພີ່ນ້ອງເອີຍ ຊົງໂມເດີນ. ເອົາເລີຍ ເອົາເລີຍ. ເຫັນວ່າເນາະ ວ່າແລ້ວ ເຮົາເອົາທາງແຂງມັນເນາະ ໂຕໄດ້ສາມໂຕ ເອີ ໄດ້ສາມໂຕ ເຮົາໄດ້ຫ້າເລີຍ. ເປັນຄົນມັນບໍ່ເຄີຍເຮັດ ເຮັດວຽກໜັກເລີຍ ມ່ວນ ບໍ່ໄດ້ມາແປະພຸງກັນ ໄປ ຍັງບໍ່ໄດ້ຕັດຈຸນີ້ ສັງກະສີຊະກ່ອນ ລຸງກ່ອນ ເອີ ໃສ່ຕົວກາງເງິນກ່ອນເນາະ ໃສ່ຕົວກາງກ່ອນ. ຫາອ້າຍບໍ່ຮັກ ກໍຕ້ອງຮັກໃຈ. ໂອ້ ບໍ່ຮັກຈາກເມຍບໍ່? ໂອ້ຍ ຕົວນີ້ໂຫນ ບໍ່ຮັກບອກເມຍບໍ່ໄດ້. ຈົບຂໍພຽງໃຫ້ບອກວ່າ ສະໃຈ ເພງພໍ່ໂມເນາະ ຮ້ອງສຽງດີໆແມ່ເອີຍເນາະ. ສະບາຍດີ ສະບາຍດີ. ໂອ້ ສະບາຍດີ ສະບາຍດີ. ຮ້ອງນະ ຮ້ອງ ຮ້ອງປະຈຳວົງ ຮ້ອງປະຈຳວົງ. ບັນຍາກາດແບບແດດພີ່ນ້ອງເອີຍ ອໍ ໂຕ ສຸດໂຄດແດດເນາະ. ໄປ ທຳຄຸມ ຢູ່ຂ້າງນີ້ແຫຼະພີ່ນ້ອງເອີຍ ແຕ່ກະກ້ອງກະຊິສະທ້ອນແສງແດ່ ໄປຢູ່ຂ້າງພຸ້ນບັດ ຢ້ານໄມ້ຫຍັງຕົກໃສ່ຫົວ ເຮັດ ໂອ້ ບໍ່ຕັດ ໂອ້ ເກືອບຖືກກະຕິກເນາະ. ຕັດໄດ້ຫຍັງ ຂາວຈັກຈິກແລ້ວ. ໂອ້ ຍັງຈະຕັດຄໍມຶງແຫຼະ. ລົງມາບໍ່ໃຫຍ່ນີ້ ໄດ້ 3 ເຊັນນະມຶງເອີຍ ຮະ 3 ເຊັນ 3 ເຊັນ ລົງມາລົງໂບຢູ່ປາຍໄມ້ພຸ້ນນະ ເຂົາເຕຍໂບຫ້ອງນີ້ ຕັດເອົາຄໍໂມໂບ ມັນໝູ່ຜູ້ຊຸງເຂົາບໍ່ຢາກຕັດບໍ່ ຄໍເຕັງນະ ເຕັງຕຽວກໍຄືຈະຕັດຄໍໝູ່. ມັນກິນເບິດບໍ່? ຕັດ ເຮົາເອົາເລື່ອຍບໍ່ຕັດ. ມັນກິນເບິດແລ້ວພີ່ນ້ອງ. ເຂົາຜູ້ຊຸງຕັດຄໍເຕັງ ຕັດໄວ້ແລ້ວເຂົາຊຸງ ຄັນຊິນັ່ງຢູ່ເຂົາກໍເວົ້າ ນັ່ງຕາກແດດນຳເຂົານີ້. ເອີ ໂອ້ແມ່ ຕາກແດດກໍແຮງໄດ້ເນາະ ຢ່າໄປໂຕ່ງໄມ້ໄດ໋. ເບິ່ງເດີເນາະ ແມ່ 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 ເບິ່ງບຸນມານີ້ເດີ ຢ້ານບຸນມາຍ່າງມານີ້ເດີ ເພິ່ນຕັດໄມ້ຢູ່. ນີ້ບໍ່ລຸງ ເຂົ້າໆເນາະ ລຸງ ນີ້ບໍ່ ເປັນເລື່ອງແລ້ວນີ້. ໃຫ້ຂຶ້ນເຕົ້ານຳບໍ່? ຂຶ້ນເລີຍ ຂຶ້ນເລີຍ ຂຶ້ນບ້ານແມ່ ເລີຍ. ເປັນຫຍັງ ຂະໂມວັນ ແບ່ງກັນຕອກຄົນລະເຄິ່ງ. ເອີ ຂຶ້ນມາ ຂຶ້ນມາຕໍ່ຊ່ວຍກັນນີ້ ບໍ່ໄດ້ແບ່ງນະ. ຮິບຕາ ເອີ ຮິບຈັດຫັ້ນ ຈັດສວນ. ຢ່າໃສ່ໄວ້ເດ້ ໃຫ້ມັນລົງເບິ່ງ. ເອົາກັນເລື້ອຍໆນະ ເຈົ້າເພິ່ນເນາະ ຄຸນແຟນກັບຄຸນຊ້າງມາຊົງນີ້. ເອົາໄວ້ ເອົາໄວ້ມາແດ່ ມາກາດນີ້ ນີ້ ກາດນີ້ບໍ່ໄດ້ຫຍັງ ພັດໃສ່ຄືນີ້ ຄືຂ້າງກັນ. ໂອ້ ເກີດໃບໃຫຍ່ເລີຍ. ເອີ ນີ້ແປະ ດຶງມານີ້ ມາກາດຄືນີ້. ໃຫ້ປູແປ້ນຂ້າງນີ້ກໍບໍ່ປູບໍ່? ຮະ? ມາວາງເອົາໄມ້ເກົ່າ. ອໍ ຊິໃສ່ເອົາອັນແປ້ນໂຕເກົ່າມາໃສ່. ອໍ ໂຕໄປຈັກດຶງໄມ້ໃຫຍ່ເທົ່ານັ້ນ. ແພງກວ່າໄກ່ກໍກິນແຫຼະ. ໄກ່ກິນແຕ່ນ້ຳມັນ. ຫົວໄກ່ກໍກິນໄປເທື່ອໜຶ່ງແຫຼະ ມື້ໜຶ່ງກໍມາຢາກກິນດຽວ ຢາກກໍບໍ່ກິນ. ເອົາໄປມາບໍ່ ໝູ່ຕົວເອງວ່າໝາບັດນີ້ ເງິນມານຳມັນນີ້ ເອົາໄປມາແລ້ວເລື່ອງໜຶ່ງກໍຮັກເຈົ້າໄປຕົວຊົ່ວຫຼາຍ. ພາກັນຍາດກິນຫົວໄກ່ບໍ່? ບໍ່ໄດ້ກິນ ພໍດີວ່າເພື່ອງໜຶ່ງບາດ ຂຶ້ນໄປລະ ນີ້ຍື່ນໄປພຸ້ນໂລດ ຊອດໄປພຸ້ນໂລດ. ໂອ້ຍ ໄປດຶງເອົາ. ອໍ ຕ້ອງໄມ້ກາດກັບເດັກເນາະນະ. ເຂົາກວດແປ້ ແປ້ຍໍແລ້ວໄປເອີຍ ຍິນບໍ່ແປ້? ຊອດພັນຈະຄືວົນ. ໂອ້ຍ ເຫັນຄືຄົນບໍ່ໄດ້ມີແຮງແລ້ວ. ທຳມະດາໄຕ່ໄດ້ນະເນາະ ຊ່ຳນີ້. ໂອ້ຍ ເຮືອນນັ້ນ ອັນໂອ້ ອັນບ້ານນັ້ນແຮງກວ່ານີ້ ແລ່ນໂລດ ແລ່ນໄປແລ້ວເນາະ. ເຂົາບໍ່ເຫັນນຳເຈົ້າ. ອ້າວ ລາວໃຫ້ ອ້າວ ອ້າວ ໂອ້ຍ ຢາກໄດ້ ພໍຫົວຕົກອະເບິ່ງ. ຄຸນແຟນຂຸດຊ້າງນີ້ ຢາກຫຍຸ້ງກັນນິດໜ້ອຍຊິຕານ ຊ່າງກີຕາຫົວແຫຼະ ຄຸນແຟນຂຸດຊ້າງ. ເຈີອັນຄຸນແຟນຂຸດຊ້າງເຮັດກັນ. ມາ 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 ໃສ່ໄໝ? ໄມ້ໃຫຍ່ໆກໍຄື ບໍ່ໃສ່ດອກ. ເອົາ ມັນໄຕ່ໄດ້ຢູ່ນະ ໄປໄດ້ຢູ່ດອກຈັ່ງນະ. ເອົາມາຂຶ້ນມາ ໂອ້ໂຫ ງ່າຍອະ. ຢູ່ຄົນລະໂຕໂລດ ໄດ້. ຮະ? ດຶງໄປ ດຶງອອກ ໃສ່ຄົນລະໂຕໂລດນະ. ຕໍ່ຄົນລະໂຕ ລະໂຕໂລດ ແບ່ງເຄິ່ງ. ຊຸຂຶ້ນ ຊຸຂຶ້ນ ໃຫ້ມັນລົມໄມ້ໄດ້. ເອົາກ່ອນ ບໍ່ເປັນຫຍັງ ເຮົາບໍ່ໄດ້ໃສ່ອັນນັ້ນນະ ມີແຕ່ເອົາສັງກະສີຍິບຂຶ້ນໃສ່ເລີຍ ເອົາເຂົ້າປາກຍິງໃສ່ໄມ້ເລີຍ. ຢາກຈັນເລີຍບໍ່? ຈັນເລີຍ ຈັນເລີຍກໍໄດ້. ຈະມາຈັນເກນເລີຍ. ເອົາເນາະ ເອົາແບບນີ້ ບໍ່ໄດ້ ເຮົາບໍ່ໃສ່ແປ້ນອັດຢູ່ແລ້ວ ເຮົາເອົາສັງກະສີເຂົ້າປາກຍິງເລີຍ ຍິງກະສັບ. ບັດນີ້ເຮົາມີແລ້ວ ໂຕຍິງເດ້ ໂຕເຫຼືອຈາກລູກຍ່ອຍນະ. ຈັ່ງໃດຕັ້ງພໍ່ ວາງວຽກໃຫ້ລູກນ້ອງແລ້ວລະ ລົງໄປພຸ້ນເດີ ມີວຽກຊິຄຸຍ ຊິເວົ້ານຳໜ້ອຍໜຶ່ງ ພີ່ນ້ອງ. ດຽວລົງໄປຮົ່ມພຸ້ນແຫຼະ. ນີ້ຕອກວະ ມີຕຳມານີ້ເລີຍ. ຍັງບໍ່ໄດ້ຄຸມເດ້. ຄຸມລະ ເຈົ້າຂ້າງເຈົ້າເບິ່ງ ດຽວນີ້ເລີຍ. ເອີ ຢຽບເອົາ ຢຽບເອົາ. ໃຫ້ຂ້ອຍຖອດຢູ່ ໄດ້ຫາແປະເອັດບານແລ້ວ. ນີ້ແປະ ເບິ່ງເລີຍວ່າ ຂໍຕົກໃສ່ຫົວມັນ ຕົກລົງໃສ່ຫົວມັນນະ. ໂອ້ຍ ກະບວນຫຼາຍອະ ນີ້ມາຢູ່ລຸ່ມເຮົານີ້ ຕົ້ມນ້ຳລາຍໃສ່. ເວລານັ່ງເວົ້າ ໝູ່ເອົາໄມ້ໃຫ້ ເອົາໄວ້ຂຶ້ນບໍ່ເປັນ. ໂອ້ຍ ມັນໜັກໄປ ໝູ່ໜັກຄືໃຫ້ເຮົາເອົາຊັ້ນ ຢ່າໄປໂງ່ແມ. ໄປແລ້ວ ຕີນເອົາເດີ. ໄປ ພີ່ນ້ອງເອີຍ ດຽວລົງໄປເບິ່ງບັນຍາກາດລຸ່ມກັນ ພີ່ນ້ອງເນາະ. ຈະເພິ່ນເຮັດວຽກຢູ່ ເຫັນຢູ່ຊ່ຳໂອ່ງໂພນປູ. ມາ ພີ່ນ້ອງເອີຍ ມາເບິ່ງທາງລຸ່ມກ່ອນ ບັນຍາກາດຫາຍໃຈເນາະ. ເອົາກຸບໃຫ້ໄປກ່ອນ ພີ່ນ້ອງເອີຍ ນ້ອງຫຼ້າລົງມາຮົ່ມເລີຍ. ຕີຫັ້ນຕີນີ້ ໄປ ເອົາກຸບນີ້ ເອົາໄປໃສ່ ໃຫ້ຊ່າງສີ ໃຫ້ຊ່າງສີກໍໄດ້ ຖ້າວ່າ ຖ້າໄປບໍ່ໃສ່ກໍ ບັນຍາກາດແດດຮ້ອນຫຼາຍເນາະ. ຖ້າວ່າບໍ່ເຮັດກໍຄ່ຳປຶບ ບໍ່ໄດ້ 3 ໂມງແລ້ວ ພີ່ນ້ອງເອີຍ. ຖ້າມັນແດດຊື່ໆເນາະພໍ່ ແມ່ນ ແດດແຮງ ພີ່ນ້ອງເອີຍ. ໂຕ ສຸດຍອດ ພີ່ນ້ອງ ຄືແຕກຄືແຕນ. ແຍກໂຕມາຄຸຍນຳແລ້ວມື້ນີ້ ໄດ້ກິນເພິ່ນເຂົ້າຕານ້ອງຫຼ້າຢູ່. ອໍ ໜ້ອຍໜຶ່ງເນາະ ເພາະວ່າໂທລະສັບນ້ອງຫຼ້າກໍຮ້ອນ ພີ່ນ້ອງ ຢູ່ເທິງນັ້ນແຫຼະ. ເອີ້ນທາງພໍ່ລົງມາຄຸຍກັນຢູ່ພີ້ ແລ້ວກໍເພິ່ນເຮັດວຽກເຮັດງານນຳ ສຽງແຊວໆຢູ່. ກໍຄືມີອັນ ນັ່ງຄຸຍກໍໄດ້ນະ ນັ່ງເວົ້າກໍໄດ້. ເອົາ ມາ ພີ່ນ້ອງເອີຍ ກ ກໍຄືມື້ນີ້ເນາະ ເອີ້ນທາງພໍ່ມາເວົ້ານຳໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເພາະວ່າທີແລກນ້ອງຫຼ້າກໍບໍ່ໄດ້ຮູ້ວ່າທາງພໍ່ມີສັງກະສີເກົ່ານຳ ພີ່ນ້ອງເອີຍ. ເຫັນຈຸເພິ່ນຫາກະແກ່ອອກມາຕອນທ່ຽງນີ້ ແລ້ວກະມີທາງຜູ້ຫຼັກຜູ້ໃຫຍ່ເພິ່ນຊິຊື້ສັງກະສີມາເພີ່ມໃຫ້ໄດ້ທາງພໍ່. ໂດຍ ກໍດີໃຈ. ຮະ? ດີໃຈນຳບໍ່? ເພາະວ່າທາງພໍ່ກໍສັ່ງໃຫ້ທາງພໍ່ໄລ່ແລ້ວລະ ພີ່ນ້ອງເອີຍ. ພາກັນຮູ້ແລ້ວເນາະ ທາງພໍ່ໄລ່ໃຫ້ແລ້ວ ໄລ່ກະ ໄປຊິເອົາສີຫຍັງມາໃສ່ບາດນີ້? ສີຟ້າ. ສີຟ້າບໍ່? ໂດຍ. ອໍ ຫຼາຍສີເນາະ ຖຽງເຮົາ. ໂດຍ. ຊິໄດ້ຕື່ມອັນຈັກແຜ່ນບໍ່? ຢູ່ນີ້ມີຢູ່ຫ້າແຜ່ນ ຫົກແຜ່ນ ຊິໄດ້ເອົາມາຕື່ມຈັກແຜ່ນ? ແປດແຜ່ນ. ແປດບໍ່? ໂດຍ. ອໍ ແລ້ວກໍເງິນທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ຝາກມາ ພີ່ນ້ອງ ໃຫ້ທາງພໍ່ເພິ່ນຄິດໄລ່ຄັກແນ່ເນາະ. ໂດຍ. ຖືວ່າອັນເບິດເທົ່າໃດທາງພໍ່ ຄິດໄລ່ລວມແລ້ວ? ຕົກຢູ່ 3,260,000 ກີບ. 3,260,000 ກີບເນາະ ສະເພາະສັງກະສີບໍ່? ໂດຍ. ນັອດອີ່ຫຍັງເດ້ ໄລ່ເຂົ້າລວມເບິດຢູ່ບໍ່? ບໍ່ໄດ້ໄລ່. ຮະ? ບໍ່ໄດ້ໄລ່ ມີແຕ່ສັງກະສີຊື່. ສັງກະສີ. ເອົ້າ ນັອດມັນຕ້ອງໃຊ້ແບບໃດ ຍິງເອົາບໍ່ ຫຼືວ່າ? ນັອດຍິງຫັ້ນແຫຼະ. ຮະ? ນັອດຍິງຫັ້ນແຫຼະ. ນັອດຍິງ. ເພາະວ່າພໍ່ຊື້ມາແລ້ວເຊົ້ານີ້ ນັອດນະ. ໂດຍ ບໍ່ພໍກໍໄປເອົາໃໝ່. ອໍ ຖືວ່ານັອດນີ້ທາງພໍ່ຊື້ເອງເນາະ. ໂດຍ. ນັອດ ບໍ່ໄດ້ໄລ່ໃຫ້ທາງອັນຄຸນແມ່ເພິ່ນ ທາງແມ່ເພິ່ນ ໂດຍ ສັງກະສີ ແລ້ວກໍທາງພໍ່ກໍໄລ່ແຕ່ສັງກະສີ. ບໍ່ເປັນຫຍັງ ເພິ່ນຝາກມາເຫຼືອຢູ່. ໂດຍ ຝາກມາເຫຼືອຢູ່. ໂດຍ. ອໍ ພໍດີຊະ ຊື້ນັອດເລີຍເນາະ. ໂດຍ ຊື້ນັອດເຫຼືອ ເຫຼືອກໍຊື້ຂອງຢູ່ຂອງກິນ ຢູ່ຂອງກິນໃຫ້ຊຸເພິ່ນນີ້ແຫຼະ ເຮັດວຽກເຮັດງານແຊວໆຢູ່ ພີ່ນ້ອງເອີຍ. ໂດຍ. ບັນຍາກາດກໍຕຶງຄຽດແດ່ ຮ້ອນແດດ ເວົ້າກັນແຊວໆຢູ່ເນາະ. ນີ້ກໍເປັນເງິນທາງອັນ ທາງແມ່ເນາະ ທາງແມ່ອັນ ທາງຄຸນແມ່ອ້ອຍເພິ່ນ ພີ່ນ້ອງເອີຍ ທີ່ຢາກຊ່ອຍຄອບຄົວທາງເຮົາ ພໍ່ເອີຍ. ໂດຍ. ເນາະ ເພິ່ນກໍ ໂອ້ຍ ໄດ້ຊ່ອຍຫຼາຍໆຢ່າງຢູ່ ພີ່ນ້ອງເອີຍ. ອັນນີ້ກໍເພິ່ນໂທໂອ້ລົມນຳທາງນ້ອງຫຼ້າຢູ່ ໂທມາຫວ່າງທ່ຽງນີ້ແຫຼະ ພີ່ນ້ອງເອີຍເນາະ. ໂທມາຕອນທ່ຽງນີ້ ນ້ອງຫຼ້າກໍຄິດວ່າເພິ່ນຄຸຍ ໂທມາເວົ້າເລື່ອງອັນນີ້ແຫຼະ ສັງກະສີນີ້ແຫຼະເນາະ ໂທມາເວົ້າເລື່ອງສັງກະສີນີ້ແຫຼະ ແລ້ວກໍໃຫ້ທາງພໍ່ເພິ່ນຄິດໄລ່ ແລ້ວກໍສົ່ງໃຫ້ເພິ່ນ ຄຸຍກັນຫຼັງກ້ອງແລ້ວຕອນນັ້ນ ແລ້ວກໍອັນນີ້ກໍຊິມາຖ່າຍຄລິບໃຫ້ FC ໄດ້ເບິ່ງນຳກັນເນາະ. ແລ້ວກໍສັງກະສີເກົ່າໂຕນີ້ກໍນ້ອງຫຼ້າກໍບໍ່ໄດ້ບອກທາງແມ່ເພິ່ນໄດ້ ພີ່ນ້ອງ. ແລ້ວກໍອັນເງິນນີ້ບໍ່ໄດ້ເຫຼືອປານໃດຕິພໍ່ ຖ້າພໍ່ໄລ່ລວມກັບໂຕນີ້ ເຂົ້າໂຕນີ້ເລີຍບໍ່? ໂດຍ ໄລ່ລວມເຂົ້າໄປເລີຍ. ອໍ ຄິດວ່າອັນຊື້ໃໝ່ເບິດເລີຍ ບໍ່ແມ່ນ? ບໍ່. ສັງກະສີກະ ໄລ່ລົບໂຕນີ້ອອກ ແລ້ວກະ ໄລ່ລົບກັບໂຕນີ້ ແລ້ວກະເງິນກະເອົາພໍດີເປະເລີຍ. ໂດຍ. ພໍດີເປະແລ້ວບໍ່ກັບທີ່ວ່າຊື້ມາ? ໂດຍ. ເອົາມາແປດແຜ່ນເນາະ. ໂດຍ. ມາຕື່ມອີກແປດແຜ່ນ ພີ່ນ້ອງເອີຍ. ແລ້ວກະເງິນທາງແມ່ເພິ່ນກະໃນ ກະພໍດີພໍເລີຍ ແປດແຜ່ນນັ້ນ. ໂດຍ. ໂອເຄ ໂອເຄ ເນາະ ຖືວ່າໄດ້ ພີ່ນ້ອງ ດີໃຈເນາະ ນ້ອງຫຼ້າກໍດີໃຈ. ຈັ່ງໃດທາງພໍ່? ດີໃຈຫຼາຍ ເນາະ. ໂດຍ. ນ້ອງຫຼ້າອັນບໍ່ຄິດໄດ້ ພີ່ນ້ອງ ບໍ່ຄິດວ່າ ຄິດວ່າຕະກີ້ວ່າຊິໄປຫາດາວ ໄປຫາດາວບໍ່ ດີໃຈ ດາວນຳຫວຽດ. ໄປຫາເງິນໃຫ້ເພິ່ນບໍ່? ອ້າວ ສຳລັບນ້ອງຫຼ້ານັ່ງຄິດເດ້ ພີ່ນ້ອງ ນັ່ງຄິດຢູ່ ໂອ້ຍ ທາງພໍ່ນີ້ ລາວເຮັດຖຽງຄືລາວບໍ່ມີເງິນມີຄຳ ລາວເອົາເງິນໄປແຕ່ໃສເຮັດ ວ່າອັນທາງພໍ່ຊິເຮັດຊິຈັ່ງໃດ ຊິເອົາຫຍັງມຸງບາດ ເຮັດແລ້ວແຫຼະ. ໄມ້ວານນີ້ກໍຢືມນຳສ່ຽວເດ້ ຢືມເລີຍ ດາວນຳເພິ່ນບໍ່ ໄມ້ກໍໄດ້. ໂດຍ. ໄມ້ນີ້ໄດ໋. ດາວເບິດເທົ່າໃດຫະ ຢືມເພິ່ນ? ກໍປະມານລ້ານປາຍ ລ້ານ 8 ແສນ. ລ້ານແປດ. ໂດຍ. ອໍ ຕິດໜີ້ເພິ່ນຢູ່. ໂດຍ. ໃຄຢູ່ເນາະ ອັນມີພໍ່ ອັນພໍ່ສ່ຽວຢູ່ ພີ່ນ້ອງ. ໂດຍ. ສ່ຽວທາງພໍ່ແຫຼະເນາະ ນ້ອງຫຼ້າເກີດເປັນພໍ່ສ່ຽວ ພໍ່ສ່ຽວຢູ່ທາງບ້ານປາໄລພຸ້ນແຫຼະ. ພໍ່ກໍໄດ້ໄປຢືມດາວໄມ້ນຳເພິ່ນ ໄດ້ເຮັດຖຽງ ເພາະອີ່ຫຍັງຫຼາຍຢ່າງກໍເຄີຍໄດ້ນຳກັນຢູ່ເນາະ. ໂດຍ. ເພິ່ນກໍເລີຍໃຫ້ດາວເຂົາ ຄົນອື່ນນີ້ເພິ່ນບໍ່ໃຫ້ເດ້ເນາະ. ໂດຍ. ພີ່ນ້ອງ ຈັ່ງໃດເນາະ ມັນບໍ່ມີ ພີ່ນ້ອງ ຫາດາວແລ້ວກໍວ່າຊິເຮັດງານເຮັດຫຍັງ ແລ້ວກໍຄ່ອຍປົດໄປເນາະ. ໄດ້ເງິນໄດ້ຄຳ. ສຳລັບງານໃນໂຮງງານກໍເບິດແລ້ວ ພີ່ນ້ອງເອີຍ ເບິດງົບການເຮັດແລ້ວ ບໍ່ໄດ້ເຮັດແລ້ວ ໃນໂຮງງານໃຫຍ່ໆນັ້ນເນາະ. ແລ້ວແລ້ວ ພີ່ນ້ອງເອີຍ ແລ້ວລະ ການຕັ້ງເຄື່ອງອີ່ຫຍັງເພິ່ນກໍເຮັດຮຽບຮ້ອຍເນາະ. ໂດຍ. ເອົ້າ ຈັ່ງໃດກໍບັດນີ້ພີ່ນ້ອງເອີຍ ນ້ອງຫຼ້າກະ ທາງພໍ່ວ່າຊິເອົາສີ ຕົວນີ້ມີແລ້ວເນາະ ມີທັງສີແດງ ສີສົ້ມ ພີ່ນ້ອງເອີຍ. ເອົາມາບັດນີ້ສີຫຍັງ? ສີຟ້າ. ອໍ ເອົາມາສີຟ້າ ພີ່ນ້ອງ ເອົາມາຕື່ມເປັນສີຟ້າບັດນີ້ເນາະ. ຂອບຂ້າງກໍເອົາສີຟ້າ. ເຂົາມີຂອບຂ້າງອີກບໍ່? ມີແລ້ວເນາະ. ໂດຍ ເອີ ໃສ່ຂອບຂ້າງກໍຢູ່ໄຄແນ່ຢູ່ດອກເນາະ. ໂດຍ ຂ້ອຍຊິວ່າສີຟ້າເບິດ ເພາະຂອບຂ້າງມັນບັງເດ້ ບັງສັງກະສີ. ພີ່ນ້ອງເອີຍ ແຕ່ກະຢ່າເນາະ ໃສ່ຫຼາຍໆສີນີ້ແຫຼະ ມັນຈັ່ງຄັກ ຖຽງນາ ມີທັງສີສົ້ມ ສີແດງ ແລ້ວກໍສີຟ້າ ມີສາມສີເລີຍເນາະ. ໂອເຄ ໂອເຄ ສັງກະສີນີ້ ອັນ ທາງພໍ່ນີ້ເກັບ ໂອ້ ຫຼາຍປີແລ້ວພີ່ນ້ອງເນາະ ແມ່ນບໍ່ພໍ່? ແຕ່ມຸງເຮືອນໃຫຍ່ເຮົາເດ້. ພີ່ນ້ອງເອີຍ ເຮັດຕັ້ງແຕ່ເຮືອນຫຼັງນອກ ຫຼັງຄານ້ອງວີພຸ້ນແຫຼະ. ໂດຍ ເນາະ. ໂດຍ ຫຼາຍປີແລ້ວພີ່ນ້ອງເອີຍ 4 ປີ 5 ປີຂຶ້ນຫຼັງພຸ້ນແຫຼະ ຕັ້ງແຕ່ເຮົາເຮັດງານຢູ່ເຮືອນນາຍທົ່ງເນາະ. ໂດຍ. ເຮັດຊື້ມາແລ້ວມັນເຫຼືອແລ້ວກະເກັບໄວ້ ເກັບໄວ້ພີ່ນ້ອງເອີຍ ທ້ອນໄວ້ ທ້ອນໄວ້. ນ້ອງຫຼ້າກໍບໍ່ເຫັນນຳ ຄິດວ່າເພິ່ນນັ້ນຂາຍໃຫ້ຫວຽດໄດ໋ ມາແລ້ວວ່າເຫັນທີ່ເພິ່ນເກັບຈັກຄົນອອກມາແຕ່ໃສພີ່ນ້ອງເນາະ. ເອົາມາແຕ່ສວນບໍ່? ສວນຜັກໃນເຮືອນນະ. ບໍ່ ແຂວນໄວ້ໃນບ່ອນນັ້ນເດ້. ອໍ ແຂວນໄວ້ໃນຄອກແບ້. ໂດຍ. ເອີ ເພິ່ນແຂວນໄວ້ ມັດໄວ້ຂ້າງແນ່ເນາະ. ໂດຍ. ທີ່ເພິ່ນເອົາມາ ເອົ້າ ນ້ອງຫຼ້າວ່າຊິເອົາມາແຕ່ໃສຄືຫຼາຍແທ້ບາດນີ້. ທີແລກຄືວ່າສັງກະສີ ກໍວ່າເຮັດເຮືອນນ້ອງຫຼ້າຄືສອງແຜ່ນນະ ເຫຼືອກະ. ແມ່ນ. ເອີ ເອົາ ພີ່ນ້ອງເອີຍ ເອົາ ໂອເຄເນາະ ຖືວ່າໄດ້ຊື້ມາອີກແປດແຜ່ນ ພີ່ນ້ອງ ພໍດີພໍບາດນີ້. ໂດຍ. ຈັ່ງໃດກໍທາງພໍ່ຢາກເວົ້າແນວໃດທາງແມ່ອ້ອຍເພິ່ນເນາະ? ໂດຍ ກໍມີຢູ່. ຮະ? ກໍມີຢູ່. ເອີ ຄຳໃດໆ ຢາກກະອວຍໄຊອວຍພອນບໍ່? ໂດຍ ມີແຕ່ອວຍໄຊອວຍພອນແຫຼະ. ໂດຍ. ສາທຸເດີ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ ຫຼືວ່າເງິນຄຳແກ້ວ ໃຫ້ແມ່ໄຫຼມາຄືນ້ຳແກ່ງເດີແມ່ເດີ ຢ່າໄດ້ບົກກັນແຫ້ງຄືນ້ຳໃນທະເລ ເຫັນແມ່ທານໄປແລ້ວ ຢ່າບໍ່ໃຫ້ສູນເສຍເປົ່າ ເງິນບາດກໍໃຫ້ໄຫຼມາ ເງິນໂດລາກໍໄດ້ໄຫຼເຂົ້າໃນກະເປົາຈະລົ້ນອັ່ງ ໄດ້ຝາກຄັ້ງປີລະແສນໝື່ນລ້ານ ທານແລ້ວໃຫ້ແມ່ຮັ່ງມີເດີ ສາທຸ. ສາທຸ ພີ່ນ້ອງເອີຍເນາະ. ອ້າວ ອ້າວ ບາດນີ້ກໍລືມຖາມແລ້ວເນາະ ເລື່ອງປະຕູມ້ວນນ້ອງວີ ບາດນີ້ ປະຕູມ້ວນນ້ອງວີ. ເອີ ເງິນກໍຄືເພິ່ນຝາກມາແລ້ວ ແຕ່ຊ່ວງກ່ອນເປັນຈັ່ງໃດພໍ່? ກະໂທ ມີແຕ່ວ່ານັ້ນຊິຍົກເລີກ ໄປສັ່ງບ່ອນໃໝ່ແລ້ວ. ແມ່ນ. ຍົກເລີກກັບເພິ່ນແລ້ວ. ພໍຍົກເລີກກໍຍົກເລີກແລ້ວເນາະ. ມັນນານໄດ້ໂພດ. ໂອ້ຍ ມັນເກີນແລ້ວວ່າກໍໄດ້ເນາະ ແຕ່ດົນແລ້ວ. ຫຼັງລໍຈະໃຫ້ມີສອງໃບສາມໃບ ແຕ່ຊິມາໃຫ້ອ່ານເບິ່ງ. ເອົາໄດ້ກໍຊິວ່າອັນຈັ່ງໃດຕິ ເພິ່ນວ່າ. ມີແຕ່ວ່າເຄື່ອງບໍ່ທັນມາຮອດ ກາຍຍາມມາຮອດແລ້ວ ກາຍຍາມມາຮອດແລ້ວເນາະ. ຍົກເລີກໄປສັ່ງບ່ອນໃໝ່ລອງເບິ່ງ. ເປັນເດືອນແລ້ວເນາະພໍ່. ໂດຍ. ວ່າໄດ້ກໍໄດ້. ເຫັນມັນນ້ອຍແລ້ວບໍ່ຢາກມາບໍ່? ຢ້ານນັ້ນແຫຼະ ຊິຍົກເລີກໄປສັ່ງບ່ອນໃໝ່ ສັ່ງບ່ອນໃໝ່. ເຫັນຄົນບ້ານໃຫຍ່ຕ່ຳໆ ເຂົາຍັງມາສົ່ງ ເນາະ ມາສົ່ງມາເຮັດໃຫ້. ອັນນີ້ຮ້ານນີ້ບໍ່ມາ ມີແຕ່ວ່າຈະກົດໜ່ວງເອົາໄວ້. ໂດຍ. ໂທຍົກເລີກເລີຍກັບເພິ່ນລະ. ເອີ ນັ້ນນະ ຍົກເລີກ. ມີແຕ່ຫາສັ່ງບ່ອນໃໝ່ແຫຼະ ບໍ່ໄດ້ມັນໄດ້ໄວກໍສັ່ງເອົາມາເນາະ. ເມື່ອຍລໍແລ້ວແຕ່ດົນລະ. ທາງຄຸນແມ່ເພິ່ນກໍຍັງລໍບໍ່ຈັກ ອັນນີ້ກໍຍັງຄອງຢູ່ພີ່ນ້ອງເອີຍ FC ກໍຖ້າຢູ່ ຖ້າເບິ່ງຢູ່. ອັນນີ້ກໍເພິ່ນຈົນໄດ້ຝາກເງິນເຂົ້າມາອີກ ພີ່ນ້ອງເອີຍເນາະ. ອັນຊື້ສັງກະສີມື້ນີ້ ຈັ່ງໃດກໍທາງນ້ອງຫຼ້າກໍຂໍຂອບອົກຂອບໃຈຫຼາຍໆເດີແມ່ເດີ. ຂໍໃຫ້ທາງແມ່ຢູ່ດີມີແຮງເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ດັ່ງສົມໃຈປາດຖະໜາແມ່ເອີຍ ສາທຸເນາະ. ໄປ ບັດນີ້ເດ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍນ້ອງຫຼ້າຊິຂໍຕົວລາໄປກ່ອນເນາະ ພີ່ນ້ອງເນາະ. ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆເນາະ ແມ່ໆ FC ຫຼືວ່າພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ທີ່ວ່າເປັນກຳລັງໃຈໃຫ້ທາງນ້ອງຫຼ້າ ແລະກໍທີມງານເນາະ. ເອົາ ຈັ່ງໃດກໍຢູ່ດີມີແຮງ ສະບາຍດີພີ່ນ້ອງ ບາຍບາຍ.